ມື້ນີ້ກໍຈະເປັນພາສາອັງກິດສຳລັບນ້ອງໆຊັ້ນ ມ.2 ເນາະ. ມື້ນີ້ກໍຈະເປັນບົດທີ 6 Unit 6 Lesson 3 ກໍຄືບົດຮຽນທີ 3 ຂອງພວກເຮົາ. ສຳລັບບົດຮຽນທີ 3 ຫົວຂໍ້ຂອງເພິ່ນໃສ່ວ່າ The Kind Farmer. The Kind Farmer ເຮົາມາແປນຳກັນເນາະ. ຄຳວ່າ farmer farmer ໃນທີ່ນີ້ມີຄວາມໝາຍວ່າຊາວນາ. Kind ແປວ່າໃຈດີເນາະ. The Kind Farmer ກໍຄືຊາວນາຜູ້ໃຈດີ. ເຮົາມາເບິ່ງຈຸດປະສົງຂອງບົດນີ້ກັນ. ສຳລັບໃນນີ້ເພິ່ນຂຽນໃສ່ວ່າ In this lesson, students learn to describe feelings. Feelings ກໍຄືຄວາມຮູ້ສຶກ. ນັກຮຽນຈະໄດ້ອະທິບາຍ describe ແປວ່າອະທິບາຍກ່ຽວກັບຄວາມຮູ້ສຶກເນາະ. ນັກຮຽນຈະໄດ້ຮຽນກ່ຽວກັບການອະທິບາຍຄວາມຮູ້ສຶກ. ບາດນີ້ມາເບິ່ງໃນຂໍ້ທີ 1 ນຳກັນເນາະ. ສຳລັບຂໍ້ທີ 1 ຈະເປັນໝວດຂອງຄຳສັບ vocabulary ກໍຈະມີຄຳສັບທີ 1 ກໍຈະມີຄຳວ່າ bite. Bite ແປວ່າກັດເນາະ, ຂົບ, ຕອດ. ໃນນີ້ເພິ່ນວ່າຂົບຫຼືຕອດເນາະ, ກັດ ກັດກໍໄດ້, ງູກັດ ງູຂົບເນາະ. ໃນນີ້ຂົບ ໃນນີ້ຄຳເກົ່າແຮງ. The next word is cobra ເນາະ. Cobra ແປວ່າງູເຫົ່າ. ໂອເຄ bite, cobra. The next one is kind. Kind ຄືເມດຕາ ຫຼືວ່າໃຈດີເນາະ, ມີຄວາມເມດຕາ ຫຼືມີຄວາມໃຈດີ. ຖ້າວ່າເມດຕາອີກຄຳໜຶ່ງ ພາສາອັງກິດໃຊ້ວ່າ generous ເນາະ. ທີນີ້ເຮົາໃຊ້ຄຳວ່າ kind ມີຄວາມໝາຍຈິດໃຈດີ. The next one, die. Die ຄືຕາຍເນາະ. The next one ໄດ້ຍິນ ພາສາອັງກິດວ່າ hear. Hear ໄດ້ຍິນ. The next one, the next word is really. Really ແປວ່າແທ້ໆເນາະ, ແທ້ໆ ຫຼືວ່າຈິງເນາະ, ຢ່າງແທ້ຈິງ really. ໂອເຄ ຕໍ່ໄປຄຳວ່າ hold. Hold H O L D hold. Hold ແປວ່າຈັບ, ຈັບໄວ້ ຖືໄວ້ ຫຼືວ່າຫອບ. ແບບນີ້ເພິ່ນຂຽນໃສ່ວ່າຫອບ ຫຼືວ່າອຸ້ມ, ອຸ້ມຊູໄວ້ hold. The last words ຂອງພວກເຮົາ, ຄຳສັບສຸດທ້າຍຂອງພວກເຮົາວ່າ strange noise. Strange noise ກໍຄື strange ກ່ອນແປວ່າແປກປະຫຼາດເນາະ, noise ແປວ່າສຽງ, ສຽງລົບກວນຕ່າງໆ ເອີ້ນວ່າ noise. Strange noise ກໍຄືສຽງລົບກວນທີ່ແປກປະຫຼາດ, ສຽງທີ່ແປກປະຫຼາດເນາະ, noise ສຽງ ໃນທີ່ນີ້. ໂອເຄ The next one, number two, listen and practice. ຟັງແລ້ວກໍຝຶກຊ້ອມນຳກັນ. ໃນນີ້ຫົວຂໍ້ເພິ່ນວ່າ listen ຟັງ and practice ແລ້ວກໍຝຶກຊ້ອມ the dialogue in pairs. Dialogue ກໍຄືບົດສົນທະນາເນາະ, in pairs ກໍຄືເປັນຄູ່ in pairs. ຟັງແລ້ວກໍຝຶກຊ້ອມບົດສົນທະນານີ້ເນາະ ເປັນຄູ່. ໃນນີ້ກໍຈະມີຢູ່ສອງຕົວລະຄອນ ກໍຄື farmer and cobra. Cobra ຄືງູເຫົ່າ, farmer ຄືຊາວນາ. ຊາວນາຖາມວ່າ What's the matter? What's the matter ກໍຄືເກີດຫຍັງຂຶ້ນ? Cobra ບອກ I feel ill and very cold. I feel ill and very cold ກໍຄືຂ້ອຍຮູ້ສຶກບໍ່ສະບາຍ ແລ້ວກໍຮູ້ສຶກໜາວຫຼາຍ. Farmer ວ່າ Don't worry ບໍ່ຕ້ອງເປັນຫ່ວງ. I'll help you to get warm. I'll help you ແປວ່າຂ້ອຍຈະຊ່ວຍເຈົ້າເນາະ, to get warm ເພື່ອໃຫ້ຄວາມອົບອຸ່ນ. The farmer holds the cobra close to him ຄືຄວາມໝາຍວ່າ farmer ເນາະ ຊາວນາ hold ແມ່ນຈັບງູເຫົ່ານະຂຶ້ນມາ close to him. Close ໃນທີ່ນີ້ບໍ່ແມ່ນແປວ່າປິດເນາະ, ນີ້ຄວາມໝາຍວ່າໃກ້. Close to ແປວ່າໃກ້ກັບຕົວຂອງລາວ, ໃກ້ກັບຕົວລາວ. ຊາວນາເນາະ ໄດ້ຈັບງູເຫົ່າຂຶ້ນມາໃກ້ກັບຕົວຂອງລາວເນາະ, ເຂົ້າມາສູ່ຕົວຂອງລາວ. The cobra bites and the farmer, sorry, the cobra bites the farmer. ງູເຫົ່າກໍໄດ້ກັດເນາະ, ໃນຫັ້ນເພິ່ນກໍໄດ້ຂົບຊາວນາ. Farmer ວ່າ Why did you bite me? Why did you bite me? ກໍຄື ເປັນຫຍັງເຈົ້າຈຶ່ງກັດຂ້ອຍ? I helped you. I helped you. Helped ໃນທີ່ນີ້ເນາະ ມີຄວາມໝາຍວ່າຊ່ວຍເນາະ, ແຕ່ວ່າມີ ed ບໍ່ແມ່ນອ່ານວ່າ help it ເນາະ, ອ່ານວ່າ helped ອອກສຽງ t. I helped you ກໍຄືຂ້ອຍຊ່ວຍເຈົ້າ. I look after you. ຄຳວ່າ look after ນີ້ແປວ່າ ຄ້າຍໆວ່າ take care ມີຄວາມໝາຍວ່າເບິ່ງແຍງ. Look after ອັນນີ້ກໍ looked after. ເວລາ ked ລົງທ້າຍເນາະ ນ້ອງໆຄວນບໍ່ໄດ້ອ່ານວ່າ look it ເນາະ, ອ່ານວ່າ looked ເນາະ, ອອກສຽງ t looked after you ຂ້ອຍເບິ່ງ ຂ້ອຍເບິ່ງແຍງເຈົ້າ. I made you well. I made you well ກໍຄືຂ້ອຍເຮັດໃຫ້ເຈົ້າດີຂຶ້ນເນາະ ສະບາຍດີຂຶ້ນ. ແລ້ວໂຄບຣາບອກວ່າ Yes, that's true. Yes, that's true. ແມ່ນແລ້ວ ມັນຖືກຕ້ອງ. But you know that I am a snake ເນາະ ເຈົ້າຮູ້ບໍ່ ແຕ່ວ່າຂ້ອຍເປັນງູເຫົ່າ. A snake ບໍ່ແມ່ນ snack ເນາະ snack ແມ່ນອາຫານວ່າງ ຂໍໂທດ. I am a snake ເນາະ I am a snake ອາຈານບາງເທື່ອກໍຫຼົງກັບ snake, snack. I am a snake ກໍຄືຂ້ອຍເປັນງູ ເພາະວ່າຂ້ອຍເປັນງູ. I am a snake ເພາະຂ້ອຍເປັນງູຕົວໜຶ່ງ. ນັ້ນຄືບົດສົນທະນາເນາະ listen and practice. ບາດນີ້ມາເບິ່ງຂໍ້ທີສາມ ຈະເປັນ listen and complete ກໍຄືຟັງແລ້ວກໍເຮັດໃຫ້ສົມບູນ. ໃນນີ້ເພິ່ນອາດຈະໃຫ້ເປັນຕື່ມຄຳເນາະ ຕ່າງໆ. ເພິ່ນບອກວ່າ listen to the teacher ໃຫ້ຟັງຄູສອນ and complete the text ເນາະ ແລ້ວກໍເຮັດໃຫ້ບົດສົນທະນານີ້ສົມບູນ. ສຳລັບພາກທີໜຶ່ງເນາະ ຈະມີໝ່ອງວ່າງນີ້ ທາງທີ່ດີແທ້ໆ ກໍຖ້າອາຈານແນະນຳກໍຄືໃຫ້ຄູສອນ ຫຼືວ່ານັ້ນກໍຄວນຈະມີຄຳທີ່ເປັນ clue ເນາະ ທີ່ເປັນໃນ box ໃຫ້ນີ້ ໃຫ້ຕື່ມໃສ່ຈະງ່າຍກວ່າ. ເພາະວ່າຖ້າຫາກວ່າມີມາແບບຊີ້ເນາະ ການຕື່ມຄຳເນາະ ຈະມີຄວາມຫຼາກຫຼາຍພໍສົມຄວນ. ແຕ່ໃນກໍແນວເນາະ ເຮົາມາລອງຕື່ມນຳກັນເນາະ. ສຳລັບໃນນີ້ເປັນ The Farmer and the Cobra ຊາວນາ ແລະ ງູເຫົ່າ Part A ໃນຂໍ້ທີໜຶ່ງກັນ. ເພິ່ນບອກວ່າ Once upon a time. Once upon a time ກໍຄືແຕ່ກີ້ແຕ່ກ່ອນ ວ່າດົນນານມາແລ້ວ. There was a kind and farmer. ອັນນີ້ເຮົາຈະໃສ່ຫຍັງເນາະ? There was a kind and farmers. ອັນນີ້ເຮົາຈະໃສ່ຫຍັງ? Honest ກໍໄດ້ເນາະ. Honest ແປວ່າຊື່ສັດ ຫຼືວ່າ or gentle farmers ກໍໄດ້. ອັນນີ້ເພິ່ນໃສ່ was a kind farmer ນີ້ and ນີ້ມີອີກນີ້ ເຮົາບໍ່ຮູ້ວ່າເພິ່ນຈະຕື່ມຫຍັງເຂົ້າ ຫຼືວ່າໃສ່ວ່າ hardworking ບໍ farmer ກໍແລ້ວແຕ່ເນາະ ໄດ້ຫຼາຍຢ່າງ. ທີ່ເປັນຄຳໃນນີ້ ຕື່ມຄຳນີ້ຈະມີໄດ້ຫຼາກຫຼາຍຄຳເນາະ. ຕໍ່ມາ he worked hard but he had a happy life. ລາວເຮັດວຽກໜັກເນາະ ແຕ່ວ່າລາວກໍມີຄວາມສຸກໃນຊີວິດຂອງລາວ. The farmer liked all animals and was always very to him. ເຮົາມາແປຕົວນີ້ກ່ອນ ຄຳວ່າ the farmer liked all animal ຄືຊາວນານະ ມັກສັດທຸກໆຊະນິດເນາະ ທຸກຢ່າງເລີຍ and was always, and was always ແລ້ວກໍເລື້ອຍໆ very ອັນນີ້ເຮົາຈະໃສ່ຫຍັງດີ and was always very kind to them. Always very ອັນນີ້ເຮົາຈະໃສ່ຄຳວ່າ animals and was very kind or helpful to them ກໍຄື ແລ້ວກໍເປັນຄົນເນາະ ໃຈດີຕໍ່ພວກມັນຢູ່ສະເໝີ ຫຼືວ່າ helpful ຫຼືວ່າເປັນການຊ່ວຍເຫຼືອໄດ້ຢູ່ສະເໝີ. ນີ້ເຮົາກໍສາມາດຕື່ມເຂົ້າໄດ້ຄືກັນ. ຕໍ່ໄປ ຄຳສັບຕໍ່ໄປ early ແຕ່ເຊົ້າເນາະ ແຕ່ເດິກໆ ແຕ່ເຊົ້າ ກ່ອນໜ້ານີ້ກໍໄດ້ ນີ້ແປໄດ້ຫຼາຍຢ່າງ. One ອັນນີ້ເຮົາຈະຕື່ມຫຍັງເຂົ້າໃນນີ້ເນາະ early one morning. One ອັນນີ້ເຮົາຈະໃສ່ວ່າ rainy ບໍ morning ຫຼືວ່າ winter morning ຫຼືວ່າຫຍັງແລ້ວແຕ່ເນາະ. Early one rainy morning, the farmer worked in the field. ຊາວນາເນາະ ໄດ້ເຮັດວຽກຢູ່ໃນສວນ ຢູ່ໃນທົ່ງນາເນາະ. Field ແປວ່າທົ່ງເນາະ ແປວ່າທົ່ງ ບໍ່ໄດ້ແປວ່ານາເດີ. ຖ້າເປັນທົ່ງນາ ຈະໃຊ້ຄຳວ່າ rice field ເນາະ ທົ່ງນາ. Suddenly, suddenly ແປວ່າ ໃນນີ້ວ່າທັນໃດນັ້ນ ຫຼືວ່າທັນທີທັນໃດ. The farmer heard a strange noise. The farmer heard the strange noise. ອັນນີ້ເວລາເຮົາອ່ານເນາະ ບໍ່ແມ່ນອ່ານວ່າ heard ເນາະ ອ່ານວ່າ heard ແປວ່າໄດ້ຍິນ. Strange ແປວ່າແປກປະຫຼາດ noise ສຽງທີ່ແປກປະຫຼາດ ສຽງແປກອອກມາ. He looked around and saw a cobra. ລາວເບິ່ງໄປອ້ອມທົ່ວໆ ອ້ອມໆ ແລ້ວກໍເຫັນງູເຫົ່າຕົວໜຶ່ງ by the side of the field ກໍຄືຢູ່ by the side of the field ກໍຄືຢູ່ແຖວໆທົ່ງນານັ້ນແຫຼະ ຢູ່ໃນທົ່ງນານັ້ນ. The cobra did not look. ອັນນີ້ຄຳວ່າໃສ່ວ່າ did not look ຄືງູເຫົ່າເນາະ ເບິ່ງຄືບໍ່ສະບາຍດີ ເຮົາຈະໃສ່ຄຳໃດ? Well ກໍໄດ້ເນາະ did not look well ຫຼືວ່າ did not look healthy. What's the matter? ຕໍ່ໄປນີ້ຈະເປັນຄຳຖາມ ຈະເປັນຊາວນາເນາະ ເປັນຄົນເວົ້າ. What's the matter? asked the farmer. ກໍຄືຊາວນາໄດ້ຖາມວ່າເກີດຫຍັງຂຶ້ນ? I feel ill and very cold. ຄືຂ້ອຍຮູ້ສຶກເປັນໄຂ້ ແລ້ວກໍຂ້ອຍຮູ້ສຶກບໍ່ສະບາຍ ແລ້ວກໍໜາວຫຼາຍ said the cobra. ແລ້ວກໍງູເຫົ່າກໍໄດ້ຕອບມາວ່າ ຂ້ອຍຮູ້ສຶກບໍ່ສະບາຍ ແລ້ວກໍໜາວຫຼາຍ. ກໍຄືນັ້ນເນາະ. ເຮົາມາເບິ່ງວ່າຄຳສັບທີ່ເຮົາຕື່ມເຂົ້າໃນ part A ນີ້ມີຫຍັງແດ່. ທີໜຶ່ງນີ້ເຮົາຈະໃສ່ຄຳວ່າ gentle ຫຼືວ່າ honest ກໍໄດ້ເນາະ. Honest ແປວ່າຊື່ສັດ gentle ກໍໄດ້. ຄຳສັບໂຕນີ້ເຮົາຊິຕື່ມຄຳວ່າ ໃສ່ຄຳວ່າ kind ຫຼືວ່າ helpful ເນາະ ໄດ້ໂຕນີ້. ແລ້ວກໍ one ອັນນີ້ກໍໃສ່ early winter or rainy morning ກໍໄດ້ເນາະ. ຕໍ່ໄປແມ່ນ ແລ້ວກໍໂຕນີ້ເນາະ ຄຳສັບໂຕນີ້ເຮົາວ່າ not look well ຫຼືວ່າ unhealthy, not look healthy, not look healthy ກໍໄດ້ well ຫຼືວ່າ healthy ເນາະ ໄດ້ທັງສອງຢ່າງ. ໂອເຄ ບັດນີ້ເຮົາມາເບິ່ງໃນຂໍ້ທີ່ part B ຂອງເຮົາ. The farmer felt sorry. ໃນທີ່ນີ້ຄຳວ່າ the farmer felt sorry ກໍຄືຮູ້ສຶກເນາະ ເສຍໃຈເນາະ ຮູ້ສຶກເສຍໃຈ. ຊາວນາຮູ້ສຶກເສຍໃຈ for the cobra and he helped it to get warm. ອັນນີ້ເຮົາຕື່ມໃສ່ຄຳວ່າ warm ເຂົ້າມາເນາະ. ລາວຮູ້ສຶກເສຍໃຈເນາະ ກັບງູເຫົ່າ ແລ້ວກໍຊ່ວຍລາວເນາະ ຊ່ວຍງູເຫົ່າໂຕນັ້ນເພື່ອໃຫ້ໄດ້ຮັບຄວາມອົບອຸ່ນເນາະ. ໃສ່ຄຳວ່າ warm ເຂົ້າໃນນີ້ WARM ເຮົາຕື່ມເຂົ້າໃນນີ້. ຕໍ່ໄປ ຄຳສັບຕໍ່ໄປ by holding it close to him ດ້ວຍການເນາະ ເອົາມັນເຂົ້າມາໃກ້ຕົວຂອງລາວ. Soon the cobra felt well again. ໃນບໍ່ດົນເນາະ ໃນບໍ່ດົນ ງູເຫົ່າໂຕນັ້ນກໍຮູ້ສຶກດີຂຶ້ນມາອີກຄັ້ງ. It started moving around ແລ້ວມັນກໍເລີ່ມທີ່ຈະເຄື່ອນທີ່ໄປຮອບໆ ທົ່ວໆ. Suddenly it bite the farmer. ທັນໃດນັ້ນມັນກໍກັດຊາວນາຜູ້ນັ້ນ. The farmer knew he would die from a bite ເນາະ. From a ຢ່າງນີ້ເຮົາຈະໃສ່ຕື່ມຫຍັງເຂົ້າເນາະ from a ໃນນີ້ຄຳສັບຕົວນີ້ເນາະ ເພິ່ນບໍ່ໄດ້ສະແດງໃຫ້ເຫັນເນາະ ຕົວນີ້ຈະຍາກຫຼາຍສຳລັບນັກຮຽນ. ອາຈານຈະ poison poison ນີ້ມີຄວາມໝາຍວ່າເປັນພິດເນາະ. Poison bite ຄືການກັດທີ່ເປັນພິດເນາະ. ອັນນີ້ເຮົາຈະໃຊ້ຄຳວ່າ poison poisonous poisonous bite ເຮົາຈະໃຊ້ຄຳວ່າ POISONOS US ຂໍຄລິກອີກເທື່ອໜຶ່ງເນາະ POISONOUS ເນາະ ຕື່ມເຂົ້ານີ້ເປັນວ່າ poisonous bite. Poisonous ມີຄວາມໝາຍວ່າເປັນພິດ ເປັນຄຳ ອັນນ່າ adjective ເປັນຄຳຄຸນນາມ. ຕໍ່ໄປເນາະ ສັບຕໍ່ໄປ Why did you bite me? ເປັນຫຍັງເຈົ້າຈຶ່ງກັດຂ້ອຍ? The farmer asked. ຊາວນາໄດ້ຖາມ. I helped you. I helped you. ຂ້ອຍໄດ້ຊ່ວຍເຈົ້າ. And look after you. ແລ້ວກໍເບິ່ງແຍງເຈົ້າ. I made you well. ຂ້ອຍເຮັດໃຫ້ເຈົ້າດີຂຶ້ນມາ. Said the farmer. Said the farmer as he started to feel. ຊາວນາຄົນນັ້ນໄດ້ກ່າວ ແລະ ກໍລາວກໍໄດ້ເລີ່ມທີ່ຈະຮູ້ສຶກ. ອັນນີ້ເຮົາຈະໃສ່ຫຍັງ? ຄຳວ່າຮູ້ສຶກ felt ເນາະ ກໍຄືອາດຈະໃສ່ວ່າຮູ້ສຶກ unwell ກໍໄດ້ ຮູ້ສຶກ feel unwell ຫຼືວ່າຮູ້ສຶກບໍ່ດີ felt ຫຼືວ່າ or ວ່າ unwell ຫຼືວ່າ weak ກໍໄດ້ເນາະ. Weak ໃນຕົວນີ້ກໍຄື WEAK ກໍຄືອ່ອນແອ ຮູ້ສຶກອ່ອນແອລົງ. Yes, that's true. ແມ່ນແລ້ວເນາະ said the cobra. ງູເຫົ່າຕົວນັ້ນກໍບອກວ່າ ເອີ ແມ່ນແລ້ວ. But you know that I am a snake ເນາະ ແຕ່ເຈົ້າຮູ້ບໍ່ ແຕ່ວ່າຂ້ອຍເປັນງູເດ້ເນາະ. I am a snake ກໍຄືຂ້ອຍເປັນງູ ຂ້ອຍເປັນງູຕົວໜຶ່ງ. ກໍຈົບເນາະ ເລື່ອງລາວຂອງຕົວນີ້ ກໍມີຄຳສັບທີ່ຕື່ມໃສ່ ກໍຈະມີຄຳວ່າໃນ part B ຂອງເຮົາເນາະ ໃສ່ວ່າ gets warm and ຕໍ່ມາລະແມ່ນເຮົາໃຊ້ຄຳວ່າ poisonous ເນາະ poisonous poisonous ຫຼືວ່າ deadly ກໍໄດ້ deadly ກໍໄດ້ poisonous deadly bite poisonous bite ຫຼືວ່າ deadly bite ໄດ້ເນາະ ຕົວນີ້. ແລ້ວກໍສຸດທ້າຍຂອງເຮົາ ອັນນີ້ເຮົາກໍຈະຕື່ມໃສ່ຄຳວ່າເນາະ faint ກໍຄືຄ້າຍໆວ່າຈະສະຫຼົບໄປແລ້ວເນາະ ຈະໝົດສະຕິໄປ ຫຼືວ່າ weak ກໍໄດ້ເນາະ ໃນຕົວນີ້. ກໍຖືວ່າເປັນຄຳສັບທີ່ຄ່ອນຂ້າງຖ້າໃຫ້ຟັງເນາະ ນັກຮຽນຈະຍາກຫຼາຍເນາະ ສຳລັບຄຳນີ້. ແຕ່ອາຈານບໍ່ຮູ້ວ່າໃນບົດເລື່ອງແທ້ໆຂອງເພິ່ນນະ ເພິ່ນຕື່ມຫຍັງເຂົ້າໃນຕົວນີ້ ແຕ່ວ່າອາຈານຄິດວ່າການຕື່ມຄຳສັບເຂົ້ານີ້ໜ້າຈະເປັນໃນຮູບແບບນີ້. ໂອເຄ anyway ນະ ແນວໃດກໍແນວເນາະ ມື້ນີ້ເຮົາຈະມາເຂົ້າເບິ່ງຂໍ້ທີ 4 ນຳກັນ. ສຳລັບຂໍ້ທີ 4 ແມ່ນ complete ກໍຄືເຮັດໃຫ້ສົມບູນ and say ແລ້ວກໍເວົ້າ. Use the verbs ກໍຄືໃຊ້ຄຳກະລິຍາ in the box to complete and say the sentence. ອັນນີ້ກໍຍັງໄຄແດ່ເນາະ ເພິ່ນບອກວ່າໃຫ້ໃຊ້ນຳຄຳກະລິຍາຈາກກ່ອງເຫຼົ່ານີ້ ກໍມີຄຳວ່າ worked, like, liked, was, felt, bite, bit and died. ອັນນີ້ເປັນຄຳກະລິຍາຊ່ອງທີສອງເບິດເນາະ ເປັນ past tense ເບິດ. ໂອເຄ ອັນນີ້ເຮົາຈະໃສ່ຫຍັງ the farmer hard ອັນນີ້ກໍໃສ່ຄຳວ່າ worked ເນາະ worked hard. ໂອເຄ number two, the farmer liked ເນາະ ອັນນີ້ກໍໃສ່ຄຳວ່າ liked animals. Number three, the cobra ອັນນີ້ກໍໃສ່ວ່າ felt ເນາະ ໃສ່ຄຳວ່າ felt cold. The next one, the farmer sorry for the cobra ອັນນີ້ກໍໃສ່ຄຳວ່າ felt sorry for the cobra. ໂອເຄ ອັນນີ້ໄດ້ທັງສອງຢ່າງເນາະ. ບັດນີ້ຕໍ່ມາ the cobra bite ອັນນີ້ກໍໃຊ້ຄຳວ່າ bit ເນາະ bit the farmer. And the last one, the farmer died ເນາະ ນີ້ກໍຕາຍ. The cobra was cold ອັນນີ້ເຮົາປ່ຽນມາເປັນເນາະ ອາຈານໃຊ້ຄຳວ່າ felt ໃນນີ້ເຮົາໃຊ້ຄຳວ່າ was cold ເນາະ ແທນ. ໂອເຄ ໂອເຄ the next one, number five, say and point ເນາະ ໃຫ້ເວົ້າແລ້ວກໍຊີ້ໃສ່ຮູບເນາະ. Look at the pictures ເບິ່ງຮູບພາບ. Student A says the sentences ນັກຮຽນ A ເນາະ ກໍເວົ້າປະໂຫຍກນັ້ນອອກມາ and student B points the correct pictures ແລ້ວກໍນັກຮຽນ B ກໍຊີ້ໃສ່ຮູບພາບທີ່ຖືກຕ້ອງ. ໂອເຄ for example, A says, "He's really thirsty." ກໍຈະເປັນຮູບທີໜຶ່ງເນາະ picture B, B ກໍຊີ້ໃສ່ picture one, number one, thirsty ກໍຄືຫິວນ້ຳ. ຕໍ່ມາເນາະ he's really thirsty ກໍ A ຄືເກົ່າເນາະ ຂໍ້ທີໜຶ່ງຄືເກົ່າ. ຕໍ່ the next one, he feels bored ຄືລາວຮູ້ສຶກເບື່ອ. ຕົວນີ້ເຮົາຕ້ອງເອົາຕົວໃດດີ? ຮູ້ສຶກ ຮູ້ເບື່ອ. ໂອເຄ number three, the next one, she is very cold ລາວໜາວຫຼາຍເນາະ she is very cold ລາວໜາວຫຼາຍ. ເຮົາກໍໃສ່ number six. ໂອເຄ here is the next one, he feels very tired ລາວຮູ້ສຶກເມື່ອຍຫຼາຍ. I think number five or number seven, I'm not sure ເນາະ ອາຈານບໍ່ຮູ້ ບໍ່ແນ່ໃຈວ່າ number five or seven. ໂອເຄ the next one, she's very hungry ລາວຫິວຫຼາຍ. She's very hungry. I'm not sure, number four or number eight. Oh, restaurant ໂອເຄ ຮ້ານອາຫານເນາະ ໜ້າຈະແມ່ນ number eight. And the next one, she's happy, she's happy ລາວມີຄວາມສຸກ. I think number four, absolutely ເນາະ ຄິດວ່າໜ້າຈະເປັນໝາຍເລກສີ່. And the next one, he's afraid, he's afraid ລາວຢ້ານເນາະ ລາວຢ້ານ. She is afraid of snake, sorry, she is afraid of snake ລາວຢ້ານງູ. Number two. And the last one, it's really hot, it's really hot, number seven, absolutely. ໂອເຄເນາະ ປະມານນັ້ນເນາະ ບົດຮຽນຂອງເຮົາກໍຈະມີປະມານນີ້ເນາະ ເປັນເລື່ອງລາວທີ່ກ່ຽວກັບອະທິບາຍຄວາມຮູ້ສຶກ ແຕ່ວ່າຈະມີເລື່ອງລາວຂອງ past simple ເນາະ ເຂົ້າມາໃຫ້ເຮົາຮຽນ ແລ້ວກໍມີເລື່ອງລາວຂອງກ່ຽວກັບການເວົ້າກ່ຽວກັບຄວາມຮູ້ສຶກຕ່າງໆ ຂ້ອຍຮູ້ສຶກຮ້ອນ, ຫິວເຂົ້າ, ເບື່ອ ຫຍັງປະມານນີ້ ແຕ່ກໍເປັນເລື່ອງ ມີສອງແບບເນາະ ທີ່ເພິ່ນແນະນຳ ທີ່ເພິ່ນອະທິບາຍໃນບົດນີ້ ກໍຄືໜຶ່ງ past simple ອັນທີສອງມາກ່ຽວກັບຄວາມຮູ້ສຶກ. ໂອເຄ ບົດນີ້ກໍຈະມີຢູ່ປະມານນີ້ເນາະ.